ສະບາຍດີພໍ່ແມ່ພີ່ນ້ອງ ມາພົບກັບບ່າວແຫຼເຊັ່ນເກົ່າເຊັ່ນເດີມເດີພໍ່ແມ່ພີ່ນ້ອງເດີ. ເຖິງຈັ່ງໄດ້ມາໂລດ ມີແນວຕ້ອນແນວຝາກບໍ່? ສະບາຍດີພໍ່ໃຫຍ່ ສະບາຍດີ. ສະບາຍດີ. ໂອ້ ໂດຍ ເຮັດໄປສັງເດ້ພໍ່ໃຫຍ່ເນາະ? ໂອ້ຍ ອັນຊ່ອມແຫນີ້ວ່າຢາກລົງໄປອັນຂວ້າງເບິ່ງປານີ້. ແນວນັ້ນເນາະ. ເຖົ້ານີ້ມາຢາມບັດຢາກກິນປາ. ກໍມີຢູ່ດອກຫ້ອງກິນຫັ້ນນະ. ໂດຍ ລາວວ່າລາວກິນເລື້ອຍ ອັນນີ້ແຫຼະ ລາວວ່າຢາກກິນປາ ມີຢູ່ບໍ່ໜອງ ໃນໜອງມີຢູ່ວ່າ. ໄດ້ຕຶກແລ້ວບໍ່ພໍ່ໃຫຍ່ນີ້? ຍັງບໍ່ໄດ້ຕຶກເດ້ ເຮົາກໍຊ່ອມແຫເອົາອັນນັ້ນ ຂີ້ຄວາຍລົງໄປອັນຝັງມ້ຽນຫັ້ນ. ມີຂອງມາຝາກໄດ໋ພໍ່ໃຫຍ່ເອີຍ ເບິ່ງເອົາດູພໍ່ໃຫຍ່ນີ້. ບໍ່ ໃສ່ແກັດຂ້າງແນ່ໄດ໋ນີ້ ເບິ່ງເອົາດູ ເບິ່ງເອົາດູ ບັດນີ້ຫາ ເບິ່ງເອົາດູ. ຫ້ວຍ ແມ່ນຫຍັງອັນນີ້? ມີແນວແລ້ວພໍ່ໃຫຍ່ເອີຍ. ຄືຫຼາຍແນວແທ້. ບໍ່ແລະ ມາແຕ່ລະເທື່ອຕ້ອງມີແນວມາຕ້ອນຕິດໄມ້ຕິດມືໂລດໄດ໋ນີ້. ເບິ່ງ ເບິ່ງ ອ່ານ ໂອ້ ອີຫຍັງວ່ານີ້ ເບິ່ງເນາະພໍ່ໃຫຍ່ຫາ. ໄດ້ອັນນັ້ນອີ່ຫຼີຊະນີ້ເນາະ. ງາມຢູ່ບໍ່ພໍ່ໃຫຍ່? ໂອ້ ຄັກຢູ່ບໍ່? ໄປເອົາຢູ່ໃສອັນນີ້ ຈັ່ງວ່າມັນ ເອົາໃນເຟສພໍ່ໃຫຍ່ຫັ້ນແຫຼ້ວ. ກໍທຸລັກລີເອົາເນາະນີ້ເນາະ. ໂອ້ ເທື່ອພໍເຂົ້າພໍບອກກັນໄດ້ອັນນີ້. ຄັກຢູ່ບໍ່ພໍ່ໃຫຍ່? ງາມຢູ່ບໍ່? ງາມມາແລ້ວ. ສັ່ງມາແຕ່ວຽງພຸ້ນໄດ໋. ບໍ່ ເຮັດມາແຕ່ວຽງພຸ້ນໄດ໋. ໂອ້ ໂທ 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 ຄັກແລ້ວບັດນີ້. ແໝ ບາດນີ້ກໍແນວໄດ້ອະນຸລັກມາ ບາດນີ້ກໍໄຄແລ້ວບໍ່? ເຈົ້າຂຶ້ນໄວ້ແລ້ວບໍ່ພໍ່ໃຫຍ່ນະ? ໂຢ ບໍ່ແລ້ວ ຊິປະແມ່ນີ້ກ່ອນ. ເອົາໃສ່ ເຖົ້ານີ້ມາຢາມ ມາຫວ່າງເຊົ້ານີ້ດອກ. ໂອ້ ໂອ້ ມາແລ້ວເພິ່ນຢາກມາ ຢາກໄດ້ເຂົ້ານຳເມືອກິນແດ່ເພິ່ນວ່າ. ວ່າກໍໄດ້ ບໍ່ເປັນຫຍັງ ມາແລງເລີຍຊິໃຫ້ອັນຫຼານນີ້ແກ່ອອກໄປຮອດຫົນທາງນະ ມື້ອື່ນລະຊິໄປສີມາໃຫ້ເພິ່ນ. ໂອ້ ເດ້ພໍ່ໃຫຍ່ ໂຕນີ້ມັນມີອັນໃດນີ້ ເຈົ້າຕອກເຫຼັກຕະປູໄວ້ແລ້ວ ນີ້ໆ ມັນມີຂອງເດ້ພໍ່ໃຫຍ່ນີ້ ເກາະປັບໂລດ. ຄັກແລ້ວ. ໂອ້ ບໍ່ກໍຫຼໍ່ເນາະພໍ່ໃຫຍ່ເນາະ. ຫຼໍ່ແລ້ວນີ້ ຜົມດຳປື້ໆ ພໍ່ແມ່ພີ່ນ້ອງເອີຍ. ວ່າຢາກໃຫ້ຜູ້ສາວອັນອາຍຸ 17 ເຫັນເດ້ເນາະ ຢ້ານເພິ່ນຫຼົງອັນແມ່ ເພິ່ນລືມແມ່ແລ້ວດອກອັນ. ເພິ່ນບໍ່ເຮັດກໍໄດ້ດອກກັບຕູ້ກ່ອນ. ຫຼໍ່ຊ່ຳນີ້ລະນະ. ມັກຢູ່ບໍ່ພໍ່ໃຫຍ່ ມັກຢູ່ບໍ່? ຄັກແລ້ວບັດນີ້ ຄັກແລ້ວ. ໂອ້ ເລືອກເຕັມທີ່ໄດ້ພໍ່ໃຫຍ່ເອີຍນີ້. ຮະ? ເລືອກເອົາຮູບງາມທີ່ສຸດເລີຍໄດ້ໃຫ້. ແມ່ນລະ ຫຸ້ມເສື້ອລາຍອັນ ອັນນີ້ຜ້າ ອັນເສື້ອກັງໂຕນີ້ຂ້ອຍອັນ ເອົາອອກມາໃໝ່ໄດ້ ໂຕນີ້ນະ. ຄູ່ໜຶ່ງຂ້ອຍເອົາມານີ້ພໍດີ ອັນ 500,000 ຄູ່ນີ້ 500,000 ປາຍ. ໂຕໜຶ່ງກໍສີອັນນັ້ນນະ ອັນນີ້ຂ້ອຍນຸ່ງໄປຢູ່. ໂຕນີ້ສີລາຍນີ້ ຄືພໍ່ໃຫຍ່ຄັກແນ່ນະພໍ່ໃຫຍ່. ເອົາ ກໍຄືເນາະ ຮູບອີ່ຫຼີຫຼໍ່ລະໄດ້ນີ້ນະ ຮູບອັນໂຕເອງກໍຄືໂຕເອງນີ້ແຫຼະ. ໂອ້ ເພິ່ນມາແຕ່ບ້ານໃດພໍ່ໃຫຍ່ນະຮະ? ພຸ້ນມາແຕ່ ສະບາຍດີເດີ ສະບາຍດີເດີແມ່ເດີ ສະບາຍດີເດີ. ອັນ ບ້ານນີ້ນະ ທາງລົງທ່າຊະໂນນີ້. ເພິ່ນມາຢ້ຽມມາຢາມບໍ່ພໍ່ໃຫຍ່? ຄົນຮູ້ຈັກກັນດອກ ບໍ່ແມ່ນວ່ານັ້ນດອກ ບໍ່ແມ່ນວ່າຄົນອື່ນຄົນໄກດອກ. ຄົນເຄີຍຮູ້ຈັກກັນໄປມານີ້ແຫຼະ. ເອົາໃສ່ກ່ອງໄວ້ພໍ່ໃຫຍ່ ຢ້ານໄກ່ມັນຢຽບໄດ້ຈັ່ງໃດ. ໂອ້ ຄັກແລ້ວ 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 ໃສ່ແກັດໄວ້ຈັ່ງໃດ ຈະເອົາຂຶ້ນ. ດຽວວ່າໄດ້ຫຍັງມາຕ້ອນ ໄດ້ພາບຕົວເອງນີ້. ໄດ້ພາບຄັກແລ້ວເນາະພໍ່ໃຫຍ່ເນາະ. ຂອບໃຈນຳຫຼາຍໆ ພໍແລ້ວ. ບໍ່ເປັນຫຍັງພໍ່ໃຫຍ່. ນັ້ນນີ້ແຫຼະ ມາຫາກັນຕະຫຼອດ ຮັກແພງແລ້ວພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ຈັ່ງວ່າ ຮັກແພງສ່ຳພໍ່ສ່ຳລູກ ພໍ່ແມ່ພີ່ນ້ອງເອີຍ. ມີຫຍັງກໍເຮັດໃຫ້ພໍ່. ລາວບັດຢາກກິນປາ ລາວວ່າມີຢູ່ປານີ້ ມີຢູ່ວ່າ. ຫວ່ານແລ້ວບໍ່ພໍ່ໃຫຍ່? ຮະ? ຕຶກແລ້ວບໍ່? ຍັງບໍ່ໄດ້ຕຶກແລ້ວ. ຊິລອງເລີຍບໍ່? ຊິຄວາຍລົງໄປປະແມ່ນຫັ້ນ. ຖ້າເບິ່ງພໍ່ແມ່ພີ່ນ້ອງເອີຍ ຖ້າເບິ່ງພໍ່ໃຫຍ່ເພິ່ນ ບໍ່ໄດ້ປາໃຫຍ່ ບໍ່ຮູ້ມັນບ່ອນພຸ້ນ. ຂຶ້ນໃຫຍ່ໄດ໋ ຄັນໄດ້ກໍພີ້ແລ້ວ ກິນຕົວໜຶ່ງບໍ່ເບິດດອກຜູ້ໜຶ່ງນະ. ຫາກປີກາຍນີ້ຄັກອີ່ຫຼີເນາະພໍ່ໃຫຍ່ເນາະ ປີກາຍເນາະ. ໂຢ ປີກາຍ ເອົາປີກາຍນີ້ ປ້ອ ມັນນັ້ນແລ້ວ ປີກາຍນີ້ມັນ ບາດໜຶ່ງສ່ຳຝ່າມືພໍ່ແມ່ພີ່ນ້ອງເອີຍ. ໂອ້ຍ ຊົງກໍບໍ່ໄດ້ນຸ່ງເສື້ອເນາະນີ້. ມາເອົາອັນພາບກັນເດີນີ້ ເອົາແຫນີ້ມາຕຶກນະ ມັນບໍ່ໄດ້ ມັນແຫນ້ອຍ ແຫທີ່ນີ້. ຖ່າຍເອົາແຕ່ເຄິ່ງໂຕເດີພໍ່ໃຫຍ່ເອີຍ. ເອົາແຕ່ເຄິ່ງໂຕ. ເອົາແຕ່ເຄິ່ງໂຕ ໃຄຢູ່ດອກ. ຈັກໜ່ອຍຜູ້ສາວຊິກິດ ພໍ່ໃຫຍ່. ຈັກໜ່ອຍເຂົາເຫັນອັນນີ້ບໍ່ໄດ້ໄດ໋ ເຂົາອັນ ຜູ້ສາວເຫັນແລ້ວເຂົາອັນແງະໄດ໋. ໂອ້ຍ ບໍ່ແງະດອກພໍ່ໃຫຍ່ ຄົນຫຼໍ່ໃດກໍຫຼໍ່ຄືກັນ. ຕົວເອງໂທຖາມສາວສັນ. ສາວນົກໄປໃສດຽວນີ້? ອ້າວ ລາວເຈັບມືວ່າຊັ້ນ. ເປັນຫຍັງມືນະ? ຈັກແລ້ວວ່າ ເອົາແລ້ວວ່າ ຂ້ອຍກະຄືວ່າ ຂ້ອຍກະໄປຈອບເທື່ອໜຶ່ງ ຄືວ່າຊັ້ນແຫຼະ ລາວເວົ້ານະ. ຖາມເຈົ້າແລ້ວແລ້ວບໍ່ ເຂົ້າຍັງ ລາວວ່າ. ຄັນຂ້ອຍແລ້ວເຂົ້ານະ ຂ້ອຍຊິໄປສູ່ເອົາສາວນົກເຂົາໄປແກງໜໍ່ໄມ້ຢູ່ເຮືອນເຈົ້າວ່າຊັ້ນນະ. ເອົາມາແກງດີກວ່າເຮີ້ຍວ່າ. ອັນນີ້ຂ້ອຍກັບ ແກງມື້ຊືນນີ້ ແກງກິນເອງນີ້ແຫຼະ. ບໍ່ມີຜູ້ແກງ. ເຖົ້ານີ້ມານີ້ກໍມາຊ່ອຍມື້ນີ້ແຫຼະ ລາວມາຊ່ອຍມື້ດຽວນີ້. ກ່ຽວເຂົ້າບໍ່ພໍ່ໃຫຍ່? ບໍ່ແມ່ນກ່ຽວເດ້ ຂົນນີ້ ຂົນເຂົ້າ. ກ່ຽວແລ້ວແລ້ວເຈົ້າພໍ່ໃຫຍ່? ແລ້ວ ແລ້ວ ຂ້ອຍເອົາງົວຕົວໜຶ່ງຈ້າງ. ອໍ ເບິດງົວຕົວໜຶ່ງພຸ້ນບໍ່? ເອົ້າ ເວົ້າແລ້ວ ເທິງກ່ຽວເທິງດຳກໍສອງໂຕແລ້ວ ໂຕໜຶ່ງກໍລູກຊາຍເອົາເມືອຂ້າພຸ້ນເດ້ ມື້ໄປຜູກແຂນນັ້ນ. ນັ້ນເນາະ ເອົາເມືອຂ້າ ລູກຊາຍດຳໃຫ້ ແລ້ວກໍເອົາງົວຕົວໜຶ່ງເມືອ. ລົງທຶນນີ້ບໍ່ແມ່ນນ້ອຍໆເນາະ. ປາດໂທ້ ປີໜ້າຂ້ອຍບໍ່ເຮັດ ປີໜ້ານີ້. ຂ້ອຍຊິໃຫ້ຄົນເຮັດ ນ້ອຍຫຼາຍກໍຕາມ ໃຫ້ຄົນເຮັດ ເອົາເຂົ້າເອົາດີກວ່າເນາະພໍ່ໃຫຍ່ເນາະ. ເອົາແລ້ວ ຖ້າເອົາເຂົ້າແຮງງານນາແລ້ວຢ່າ. ຂ້ອຍກໍເມື່ອຍລະ ເຮັດກໍດີ ໃຫ້ເຂົາເຮັດແລ້ວເອົາເຂົ້ານຳເຂົາ. ມື້ນີ້ກໍເທິງລາວ ເທິງຫຼານຊາຍ ຖຽງນັ້ນກໍເທິງໝໍມາແກ່ໃຫ້ນີ້ອີກ. ດຽວນີ້ມັນແກ່ຍັງບໍ່ເບິດເດນີ້ ແກ່ຂຶ້ນມານີ້. ຈັ່ງວ່າມັນແກ່ເບິດແລ້ວ ຊິອັນນີ້ເຮືອນລົດມັນ ອັນນີ້ນະ ມັນເອົາເຮືອນລົດຂ້ອຍໄປ ຈັກມັນ. ໂອ້ ນັ້ນແຫຼະ ໄດ້ຈັກສອບພໍ່ໃຫຍ່ ຂົນ? ຍັງບໍ່ທັນໄດ້ອັນນັ້ນແຫຼະ ບໍ່ທັນປັ້ນເດ້. ຂົນເປັນທ່ອນຂຶ້ນມາກອງໄວ້ຊື່ ໆ ເຂົາຈັ່ງວ່າມີແຮງ. ຄົນບໍ່ໄດ້ຫ້ຳມັນ. ໂອ້ ບໍ່ໄດ້ຫ້ຳຈັກນີ້ແລ້ວ ປີນີ້ແກ່ຂຶ້ນມາເບິດແລ້ວກໍແລ້ວແລ້ວເນາະ. ສອງສາມມື້ຂຶ້ນຫຼັງຄືວ່າຝົນລິນເນາະພໍ່ໃຫຍ່. ລິນຫາກບໍ່ໄດ້ ບໍ່ມີໃນນີ້ນະ ບໍ່ໄດ້ຕົກ ຕົກຕອນມື້ເຂົາກ່ຽວຕຳບິດຫັ້ນແຫຼະ ຕົກໜ້ອຍດຽວໜຶ່ງດອກ. ຢູ່ເວລາເຊໂປນຄືວ່າຕົກເອົາແທ້ເອົາວ່າ. ເພິ່ນມີຄົນມາເຮັດຊ່ອຍເນາະ. ຝາກມາແຕ່ວຽງພຸ້ນບໍ່ນີ້ນະ ຫຼືວ່າແນວໃດນີ້? ແມ່ນແລ້ວ ມາແຕ່ວຽງນະພໍ່. ຈັງຫວະວົງວຽນເຊໂນນີ້ເດ້. ຝາກມາລົງຢູ່ວົງວຽງເຊໂນ. ບໍ່? ໂອ້ໂທ້ ລາຄາເທົ່າໃດພໍ່ໃຫຍ່? ອ່ານເບິ່ງດູນີ້ ລາຄາ. ອັນນີ້ບໍ່? ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ. 100,000 400,000 400,000 440,000 ກີບ. 404,000 ກີບ. ແມ່ນລະ. ປາດໂທ້ ຫຼາຍຮູບເດ້ ຫຼາຍຮູບຢູ່ ສອງສາມຮູບພຸ້ນແຫຼະ. ບໍ່? ລວມຂອງພໍ່ໃຫຍ່ກໍປະມານແສນປາຍແຫຼະ ຂອງພໍ່ໃຫຍ່ກໍປະມານນີ້ແຫຼະ. ກໍດຽວວ່າອັນໂທ ອັນຂ້ອຍນີ້ນະ 400,000 ປາດ ເຮັດໃຫ້ພໍ່ໃຫຍ່ມາເຊີໄພພໍ່ໃຫຍ່ ຊິມັກຢູ່ບໍ່ຮູບບໍ່ຊິ? ໂອ້ຍ ບໍ່ຊັກກັນຮູບອັນຜູ້ສາວເຂົາໄປໃສ່ນີ້ເນາະ ບໍ່ໄດ້ຮຽງກັບຜູ້ສາວ ພໍ່ໃຫ້ຂວັນມາແດ່. ຍັງບໍ່ໄດ້ເຮັດໃສ່ໄປ. ໂອ້ ເຮັດມາໃຫ້ຄັກອີ່ຫຼີນີ້ເນາະ. ຄັກໆໆ ມາແຕ່ວຽງຈັນພຸ້ນ. ແໝ ຝາກມາອໍລະສິດຄັກແນ່ອີ່ຫຼີນີ້. ແຕ່ດຽວວ່າເຮັດຢູ່ນຳເມືອງເຮົານີ້ບໍ່ແມ່ນເນາະນີ້. ງາມຢູ່ບໍ່ແມ່ນີ້ ຄືເພິ່ນຢູ່ບໍ່? ຄືເລີຍເນາະ ຕອນຄືເລີຍ. ງາມແຫຼະ. ໂອ້ ເພິ່ນຝາກມາແຕ່ວຽງຈັນ ຝາກມາໃຫ້ ເພິ່ນຊັກເອົາຮູບໄປລະ ອັນນີ້ແຫຼະນີ້ ຊັກເອົາແລ້ວເພິ່ນ ອັນນັ້ນ ເພິ່ນພາກິນເຂົ້າແລ້ວບໍ່? ກິນເຂົ້າທ່ຽງ ກິນເຂົ້າຫຍັງແລ້ວບໍ່? ນຶກວ່າທັນໄດ້ກິນ. ດອກ ແລ້ວກໍຫຼາຍຮູບ ອັນນີ້ກໍຕົກຢູ່ຫວ່າງແສນປາຍນະ. ແສນປາຍປະມານນີ້ 404,000 ກີບ ລາຄາ. ບໍ່ແມ່ນເຈົ້າກໍໄດ້ກ່ຽວເຂົ້າຄັກແນ່ບໍ່ເຈົ້າ ຫຼືວ່າມີແຕ່ຄົນ? ບໍ່ທັນໄດ້ ບໍ່ໄດ້ກ່ຽວ ຂ້ອຍຈ້າງແລ້ວ ແລ້ວມານັ້ນນະ ມາອັນນີ້ຊ່ອຍນີ້ ເບິ່ງຊິອັນນັ້ນ ເຮັດແນວໃດພໍ່ໃຫຍ່? ຊິຂວ້າງນີ້ແຫຼະ. ດຽວພໍ່ໃຫຍ່ຊິຂວ້າງແຫແລ້ວບັດນີ້. ຖ້າຢູ່ຫັ້ນແຫຼະ ດຽວໆ ຄາວດຽວ. ບໍ່ແມ່ນຈະມາແຕ່ດົນແລ້ວບໍ່? ມານາພໍ່ໃຫຍ່ນີ້ ມາມື້ເຊົ້ານີ້. ມາເຮັດຊ່ອຍເພິ່ນ ເພິ່ນກໍປັນເຂົ້າປັນນ້ຳແລ້ວເນາະ ຈັ່ງໃດເນາະ. ເພິ່ນກໍໃຫ້ແຫຼະ ພໍ່ໃຫຍ່ເພິ່ນນັ້ນລະ. ເດັດ ພໍ່ໃຫຍ່ໄປທາງໃດແລ້ວບາດນີ້ເນາະ? ມັນບໍ່ຖືກແລ້ວກໍບໍ່ຈັກແນວເວົ້າແຫຼະ ເພິ່ນບໍ່ຢາກກິນຊີ້ນໝູ. ແມ່ເພິ່ນຖາມວ່າ ແມ່ນີ້ເພິ່ນຖາມວ່າເຮັດມາໃຫ້ພໍ່ໃຫຍ່ແລ້ວເອົາເງິນນຳເພິ່ນບໍ່? ບໍ່ ເອົາມາໃຫ້ເພິ່ນຊື່ໆວ່າ. ເຮັດຕັ້ງຢາກເຮັດໃຫ້ເພິ່ນນີ້ແຫຼະ. ເຮົາພີ້ແຫຼະເປັນຄົນຈ່າຍເງິນ. ເບິ່ງຂວ້າງເບິ່ງອັນປານີ້ກ່ອນ. ໂອ້